ເອົາ ສະບາຍດີທຸກຄົນເນາະ, ຄລິບນີ້ເຮົາກໍຊິພາທຸກຄົນມາເບິ່ງວິທີທຳກ໋ວຍຕຽວກິນເອງແບບງ່າຍໆເນາະທຸກຄົນເນາະ, ບໍ່ຕ້ອງລົງທຶນຫຍັງຫຼາຍ, ຢາກກິນກໍທຳກິນເອງເນາະ. ກໍຄືວ່າຄລິບນີ້ກໍຝາກກົດໄລກົດຕິດຕາມ ເພື່ອເປັນແຮງໃຈແຮງເຊຍໃຫ້ເນາະ, ເປີດຊ່ອງໃໝ່ພີ່ນ້ອງ. ກໍຝາກກົດໄລກົດຕິດຕາມແດ່ເດີ ພີ່ໆນ້ອງໆທຸກຄູ່ທຸກຄົນ. ຂໍຂອບມົກຂອບໃຈຫຼາຍໃນຄລິບນີ້ເນາະ. ທຳກ໋ວຍຕຽວກິນເອງກັບລູກກັບເມຍເນາະທຸກຄົນເນາະ. ກໍຝາກກົດໄລກົດຕິດຕາມ ເພື່ອເປັນແຮງໃຈແຮງເຊຍໃຫ້ແດ່ເດີ ພີ່ນ້ອງທຸກຄົນເນາະ. ຂໍຂອບມົກຂອບໃຈຫຼາຍໃນຄລິບນີ້. ກິນກ໋ວຍຕຽວນຳກັນ ມາ ມາ ມາທຸກຄົນມາ. ແຊບໆ ເຮັດກິນເອງນະ ກ໋ວຍຕຽວພີ່ນ້ອງ. ແຊບຫຼາຍມື້ນີ້.